ດຽວເຮົາໄປເບິ່ງຄາດ 11 ຜູ້ຫຼິ້ນຕົວຈິງນະ ແອດກໍໄດ້ມີການໄປເບິ່ງຕາລາງ ໄປເບິ່ງລາຍຊື່ນັກເຕະຂອງທີມຊາດຫວຽດນາມນັດລ່າສຸດເນາະ ທີ່ວ່າລົງສະໜາມມາ ແອດກໍມາປັບໃສ່ໜ້ອຍໜຶ່ງເນາະ. ດຽວເຮົາໄປເບິ່ງ 11 ຜູ້ຫຼິ້ນຂອງຫວຽດນາມກັນກ່ອນເນາະ. ຜູ້ຮັກສາປະຕູແອດຈະໃຫ້ເປັນທາງດ້ານ ຫງຽນ ດິນຕວນເນາະ ກໍເປັນຜູ້ຮັກສາປະຕູມືໜຶ່ງຂອງທີມເນາະ ທີ່ວ່າໂດດເດັ່ນ ກຳລັງຟອມກຳລັງມາແຮງປັດຈຸບັນນີ້. ສ່ວນວ່າກອງຫຼັງມີຢູ່ສາມຄົນ ກໍຄືມີເບີ 4 ເນາະ ບຸຍ ຕຽນດຸງ, ເບີ 2 ໂດ ດອຍມັນເນາະ ແລະກໍເບີ 5 ເປັນທາງດ້ານ ຕົງ ທຽນອັນເນາະ. ສ່ວນວ່າກາງຕ່ຳກໍຈະຈັດມາເປັນສອງຄົນ ກໍໄດ້ມີເບີ 14 ແມ່ນ ຫງຽນ ຮອງດຶກ, ເບີ 8 ເປັນທາງດ້ານ ຊູ ງົກ ກັງເນາະ. ສ່ວນວ່າກາງຕົວບຸກມີສອງໂຕ ຈະເປັນເບີ 3 ທາງດ້ານເປັນ ຫງຽນ ບານວີເນາະ ເປັນໂດດເດັ່ນອີ່ຫຼີຜູ້ນີ້ເນາະ ແລ້ວກໍເບີ 17 ເປັນທາງດ້ານ ວູ ວັນຕັນເນາະ. ສ່ວນວ່າສາມປະສານກໍຈະເປັນທາງດ້ານເບີ 10 ນະ ເປັນ ພານ ຕວນໄຮນະ, ເບີ 22 ໜ້າເປົ້າເປັນທາງດ້ານ ຫງຽນ ທຽນລິນເນາະ ແລ້ວກໍເບີ 19 ເປັນ ຫງຽນ ກວງໄຮນະ ກໍຖືວ່າຈັດມາເຕັມກັນເລີຍນະ. ສ່ວນວ່າ ລາຟາເອລ ຊັນ ແມ່ນຍັງຮັບບາດເຈັບຢູ່ເນາະ ນັກເຕະເຊື້ອສາຍບຣາຊິລ ຫວຽດນາມແມ່ນບໍ່ທັນກັບມາໄດ້ເທື່ອເນາະ ຍັງພັກຟື້ນກັນຢູ່ເນາະ ຫຼັງຈາກທີ່ວ່າຂາຫັກໃນທ້າຍປີທີ່ຜ່ານມາເນາະ. ລາຍການນີ້ກໍບໍ່ມີຊື່ໃນທີມຊາດຫວຽດນາມເນາະ. ສ່ວນວ່າທີມຊາດລາວກໍໄດ້ມີການຈັດມາເປັນ 11 ຕົວຈິງດັ່ງນີ້ເນາະ ກໍບໍ່ມີການປ່ຽນແປງຫຼາຍນະ ຄາດວ່າຈະໄດ້ໃຊ້ຊຸດນີ້ແຫຼະ ແອດວ່າເນາະ ຈະມີການປັບເຂົ້າກັນຫຼາຍຂຶ້ນເນາະ. ຈະເປັນຜູ້ຮັກສາປະຕູເປັນທາງດ້ານ ກົບ ໂລກພະທິບ ເບີ 1 ນະ. ສ່ວນວ່າກອງຫຼັງສີ່ຄົນກໍມີທາງດ້ານ ອະນັນຕະຊາ ເບີ 4 ຢືນຄູ່ກັບທາງດ້ານ ເພັດດະບັນ ສົມສະໜິດນະ ຢືນກອງຫຼັງຄູ່ກັນນະ. ສ່ວນວ່າແບັກຊ້າຍ ແບັກຂວາ ແບັກຊ້າຍຈະເປັນທາງດ້ານ ພຸດທະວົງ ສັກວິໄລ ແບັກຂວາຈະເປັນທາງດ້ານເບີ 14 ຊີດີນະ ທີ່ວ່ານັດກ່ອນໜ້ານີ້ເນາະ ພົບກັບສີລັງກາແມ່ນສ້າງຜົນງານໄດ້ດີພໍສົມຄວນເນາະ. ສ່ວນວ່າກອງກາງເຊັນເຕີສອງຄົນຈະເປັນທາງດ້ານເບີ 15 ດາວມົດ ທອງຄຳສະຫວັດ ແລະກະທາງດ້ານ ໂດມັນ ອັນກອດ. ສ່ວນວ່າອີກສອງຄົນເປັນກອງກາງຕົວບຸກເນາະ ປີກຊ້າຍປີກຂວາ ຈະເປັນທາງດ້ານເບີ 11 ໂຈນີ ແຫວນປະເສີດ ນັດທີ່ຜ່ານມາກໍແອັດຊິດໜຶ່ງຄັ້ງນະ ກໍມີເບີ 3 ວິກຕໍ ໄຊຊະນະນະ. ສ່ວນວ່າກອງໜ້າເນາະ ປີກຊ້າຍແອດຈະໃຫ້ເປັນທາງດ້ານ ທີໂອ ຄຣາຍນະ ນັກເຕະເຊື້ອສາຍລາວຝຣັ່ງເນາະ. ສ່ວນໜ້າເປົ້າຈະເປັນທາງດ້ານ ບຸນພະຈັນ ບຸນກອງ ເບີ 17 ເນາະ. ນັດທີ່ຜ່ານມາກໍໂດດເດັ່ນຊະເຫຼືອເກີນເນາະ ແຕ່ວ່າທາງດ້ານສີລັງກາກໍຈັບທາງໄດ້ຢູ່ໝົດນະ ກໍຖ້າເບິ່ງວ່າຈະສາມາດສູ້ກັບທີມຊາດຫວຽດນາມໄດ້ໜ້ອຍຫຼາຍສ່ຳໃດເນາະ. ກໍຄືການແຂ່ງຂັນບານເຕະຊິງແຊມອາຊີຮອບຄັດເລືອກ 2027 ເນາະ ນັດທຳອິດແມ່ນທີມຊາດລາວພົບກັບທາງດ້ານທີມຊາດຫວຽດນາມເນາະ ແຂ່ງຂັນເວລາ 19 ໂມງ 30 ນາທີ ຂອງວັນທີ 25 ມີນາ 2025 ແຂ່ງຂັນຢູ່ທີ່ສະໜາມກິລາ